ຄາລາບາວລຸຍໄຟທຸກຄົນ. ທັກທາຍສະບາຍດີກັນເນາະທຸກຄົນເນາະ. ຕອນນີ້ຂ້ອຍຍັງຢູ່ທີ່ບ້ານຮ້າງແຫ່ງໜຶ່ງຂອງເມືອງຄຳເກີດ ແຂວງບໍລິຄຳໄຊນະ. ມື້ນີ້ພວກເຮົາມາຫາຢູ່ຫາກິນຢູ່ບໍລິເວນບ້ານຮ້າງນະທຸກຄົນ. ຖືວ່າບໍລິເວນດ້ານຫຼັງນີ້ກໍເປັນບ້ານຮ້າງສີ່ຫ້າຫຼັງນີ້ເນາະ. ນີ້ເດ້ ນັ້ນກໍເປັນຫຼັງໜຶ່ງເນາະ ສອງສາມສີ່ຫຼັງ. ມື້ນີ້ເຮົາຖືວ່າມາຫາກິນໃສ່ມອງຢູ່ນີ້ເລີຍ. ນີ້ ຈຸດທີ່ເຮົາຈະກາງມອງເນາະ ໃສ່ເອົາປາຊິວປາຫຍັງມາເຮັດຢູ່ເຮັດກິນແຖວນີ້ນະ ແຖວບໍລິເວນໃກ້ເຮືອນເລີຍ. ອູ້ຈູ ຕົວນີ້ເຮືອນຮ້າງເລີຍເນາະ. ເຮົາຊິມາໃສ່ມອງນີ້ນະ. ສັງເກດປາກໍມີຢູ່ເດ້. ນີ້ທຸກຄົນ ໂອ້ໂຫ ໝາກຫອຍຫຼາຍຢູ່ນະນີ້. ນີ້ ຕົວນີ້ເປັນຫອຍຈູບເດ້ນີ້ນະ. ໂອ້ ຫຼາຍເດ້ນີ້ເນາະ. ນີ້ນະທຸກຄົນ ຕອນນີ້ເຮົາກໍໄດ້ໃສ່ມອງເປັນທີ່ຮຽບຮ້ອຍເນາະ ບໍລິເວນຢູ່ໜ້າເຮືອນຮ້າງເລີຍເດ້. ດຽວຖ້າອີກຈັກໜ້ອຍປາຊິວຈະມາຖືກເນາະ. ຖືວ່າມາແຖວນີ້ກະສຽງນົກສຽງອັນນັ້ນກະຍັງຫຼາຍເດ້ເນາະ. ມື້ນີ້ຖືວ່າເປັນມື້ວັນສິນດັບອີກເດ້ ຖືວ່າມື້ພໍດີມື້ເຮົາມາເລີຍ. ເອົາເນາະທຸກຄົນເນາະ ຈັກໜ້ອຍເຮົາຈຶ່ງມາຢາມ ວາງຕາຂ່າຍໄວ້ປະມານ 1-2 ຊົ່ວໂມງ ເຮົາກໍມາຢາມ. ທຸກຄົນ ໃນຊ່ວງໄລຍະລໍຖ້າປາຖືກເນາະ ດຽວຂ້ອຍຊິພາທຸກຄົນໄປເລາະເບິ່ງເຮືອນອີກເທື່ອໜຶ່ງເນາະ. ມື້ນີ້ຖືວ່າເປັນມື້ວັນສິນພໍດີເລີຍນະ. ຂໍອະນຸຍາດເດີ ເຈົ້າຖິ່ນເຈົ້າຖານ. ນີ້ເນາະ ເປັນເຮືອນສະໄຕເກົ່າ ຊົງບູຮານແບບເກົ່າເລີຍ ເປັນເຮືອນຊົນເຜົ່າໄຕແມນນະໂຕນີ້. ເຊິ່ງຊົນເຜົ່າໄຕແມນນີ້ເປັນອີກໜຶ່ງຊົນເຜົ່າໜຶ່ງທີ່ຢູ່ອາໄສຢູ່ເຂດເມືອງຄຳເກີດ ຫຼັກ 20 ແຂວງບໍລິຄຳໄຊເຮົາ. ນີ້ ໂຕນີ້ກໍເປັນອີກຫຼັງໜຶ່ງ. ສ່ວນຫຼາຍລັກສະນະຂອງເຮືອນກໍຈະເປັນແບບມຸງດ້ວຍໃບຄໍ້ ແອ້ມດ້ວຍຝາໄມ້ເຮ້ຍເນາະ. ເຊິ່ງວ່າບໍລິເວນເຮືອນສີ່ຫ້າຫຼັງນີ້ກໍຈະມີສາຍນ້ຳນີ້ອ້ອມໝົດເດ້ ນີ້ເນາະ ເປັນສາຍຫ້ວຍນີ້ອ້ອມໄປເບິດເລີຍ ຕາມໝູ່ບ້ານນີ້. ໂຕນີ້ເປັນຕົ້ນໄມ້ໃຫຍ່ເນາະ. ຄວາມຮູ້ສຶກເມື່ອມາຢືນຢູ່ຈຸດນີ້ນະທຸກຄົນ ເຢັນເບິດເລີຍໄດ໋. ເພາະວ່ານີ້ກໍເປັນບ່ອນໜຶ່ງທີ່ບໍ່ມີຄົນເນາະ, ດົນໆຄົນຈຶ່ງມາເທື່ອໜຶ່ງ. ສ່ວນຫຼາຍກໍຈະເປັນຄົນມາຫາຢູ່ຫາກິນຕາມບໍລິເວນສາຍຫ້ວຍນີ້ເນາະ. ແຕ່ວ່າມື້ນີ້ເປັນມື້ວັນສິນ ຄົນກໍບໍ່ໄດ້ມານະທຸກຄົນ. ມີແຕ່ບ່າວຕັນເດີນທາງເຂົ້າມາຜູ້ດຽວ ກໍມາເລາະເບິ່ງບັນຍາກາດ ແລະກໍມາຫາຢູ່ຫາກິນເຂດນີ້ເນາະ. ຖືວ່າບ້ານນີ້ນີ້ ຫ່າງຈາກຕົວເມືອງຄຳເກີດນີ້ປະມານຢູ່ຫຼາຍກິໂລເຕີບຢູ່ທຸກຄົນ ແລະກະນ້ອຍຄົນທີ່ຈະຮູ້ເນາະ ໝູ່ບ້ານແຫ່ງນີ້. ບ້ານເຮືອນນີ້ຄ້າຍໆກັບໃນໜັງທຸກຄົນ, ໜັງພີ່ໝາກພະຂະໜົງເນາະ. ຖືວ່າຄ້າຍໆກັນເລີຍ ທີ່ເຂົ້າມາແລ້ວ ໂອ້ຍ ຂົນໜາວລຸກເດ້ທຸກຄົນ. ນີ້ ອັນນີ້ຈະບໍ່ແນ່ໃຈວ່າເປັນຕົ້ນຫຍັງນະ, ໜ້າຈະເປັນຕົ້ນໝາກໄຮ. ລັກສະນະເຮືອນຊານກໍຄ້າຍໆກັນເລີຍ. ເອົາທຸກຄົນ ໄລຍະລໍຖ້າປາຖືກມອງເນາະ, ດຽວເຮົາຊິຈີ່ໜັງນະ. ພໍດີໜັງນີ້ຖືມາຕອນໜຶ່ງ ເພາະວ່າຢ້ານບໍ່ໄດ້ປານະ ກໍເລີຍເອົາມາເຜື່ອໄວ້ເນາະ. ຈີ່ໜັງກິນກ່ອນເລີຍ. ຖືວ່າຕອນນີ້ກໍປະມານຢູ່ 4-5 ໂມງແລງທຸກຄົນ, ຖືວ່າໃກ້ຈະມືດແລ້ວນະ. ແຕ່ວ່າມອງເຮົາກໍບໍ່ທັນໄດ້ໄປຢາມເທື່ອເນາະ. ດ ດຽວຈັກໜ້ອຍຈີ່ໜັງແລ້ວເຮົາໄປຢາມມອງທຸກຄົນ.ນີ້ເນາະ ຄາລາບາວລຸຍໄຟທຸກຄົນ. ນຸ້ມດີ. ເອົາ ທຸກຄົນ ບັດນີ້ເຮົາຊິໄປຢາມມອງກ່ອນນະ ບັດນີ້. ໂອ້ ລົມ ໂອ້ ລົມ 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 ລົມ. ແຖວນີ້ລົມແທ້ລົມວ່ານີ້. ອຶບ ໂອ້ໂຫ ຢຽບນ້ຳ. ເຮົາຊິມາກວດເຊັກເບິ່ງມອງທີ່ເຮົາໃສ່ໄວ້ນະ ວ່າຈະໝານບໍ່ເນາະ. ໂອ້ ນ້ຳເຢັນແທ້ເຢັນວ່າ. ສີແລງໆ ຈັ່ງຊີ້ນີ້ ອາກາດກໍເລີ່ມໜາວໄດ໋. ໂອ້ ເດ້ໆໆ ມີໂຕເຖິກຢູ່ທຸກຄົນ. ນີ້ ພໍໄດ້ປີ້ງຢູ່ນະນີ້. ນີ້ ໝານຢູ່ເດ້ ປາຊິວນີ້ເດ້. ໂອ້ ເດ້ ໄດ້ປີ້ງຢູ່ ໄດ້ປີ້ງຢູ່ນີ້. ເອົາ ເບິດກ່ອນບາດນີ້. ພໍໄດ້ຢູ່ເດ້ ປາຊິວເຮົາ. ນີ້ເປັນປາຊິວຫ້ວຍເນາະ ປາຊິວເຂົ້ານີ້ ໂຕນີ້. ນີ້ເນາະທຸກຄົນເນາະ ປາປົກເດ້ໂຕນີ້ເນາະ. ນີ້ ເປັນປາສາຍຫ້ວຍໃກ້ໆເຮືອນນີ້ເລີຍ. ໂອ້ ປາເຂັງນ້ອຍກໍມີ. ໂອ້ຍ ໄປວັບ. ນີ້ນະທຸກຄົນ ປາເຮົາຢາມໄດ້ມາໜ້ອຍໜຶ່ງເນາະ ດຽວຊິໄປປີ້ງທາເກືອນະບັດນີ້. ນີ້ແຫຼະເນາະ ປາທີ່ເຮົາຫາມາໄດ້ໃນການຢາມມອງ ໄດ້ມາປະມານສາມສີ່ໂຕທຸກຄົນເອີຍ ແຕ່ກະຢ່າ ຖືວ່າພໍໄດ້ກິນຢູ່ນະນີ້. ອັນນີ້ແມ່ນປາບູເດ້ນີ້ ປາບູຫ້ວຍ ອັນນີ້ໂຕມັນຈະບໍ່ໃຫຍ່ປານໃດເນາະ ອອກໃສໆໜ້ອຍໜຶ່ງ. ໃນຫ້ວຍຈັ່ງຊີ້ນີ້ກະເປັນປາກັ້ງປາດຸກນີ້ກະມີຢູ່ເດ້ ຄັນເຮົາມາຕັ້ງມາຊອກເນາະ ແຕ່ວ່ານີ້ກະເວລາເຮົາຈໍ້ກະເລີຍ ເອົານີ້ແຫຼະ ກິນປາຊິວທຸກຄົນເອີຍ. ເອົ້າ ປານີ້ປ່ອຍໃຫ້ມັນໃຫຍ່ຊະ. ນີ້ ປາຊິວ ປາຊິວເຂົ້າ ຖືວ່າເຮົາຢາມມອງຢ່າແລ້ວກໍມາປີ້ງທຸກຄົນເອີຍ. ຖືວ່າໝູ່ບ້ານນີ້ນີ້ ຄ້າຍໆກັບໝູ່ບ້ານລັບແລເນາະ. ຄົນໃນເມືອງຄຳເກີດແທ້ໆກໍບໍ່ມີໃຜຮູ້ທຸກຄົນ. ຂ້ອຍນີ້ກໍຫາກໍຮູ້ນະ ມື້ນັ້ນຫຼົງເຂົ້າມາເນາະ. ບັນຍາກາດນີ້ງຽບ ຖືວ່າມອງເຮົານີ້ໃສ່ໄວ້ບ່ອນຫັ້ນ. ມື້ນີ້ເຮົາມາດັງໄຟຢູ່ນີ້ ໃກ້ໆລິມແມ່ນ້ຳນີ້. ເຮົາຈະຈີ່ໜັງກ່ອນ. ນີ້ນະ ປີ້ງປາເຮົາກໍໃກ້ຊິສຸກແລ້ວນະນີ້. ເອົາເປັນປາຊິວນ້ອຍຊື່ໆເນາະ. ຄືຊິສຸກແລ້ວແຫຼະທຸກຄົນ. ນີ້ເນາະທຸກຄົນເນາະ ປີ້ງປາຊິວເຮົາກໍຖືວ່າສຸກເປັນທີ່ຮຽບຮ້ອຍນະ. ຖືວ່າບັນຍາກາດທາງຫຼັງນີ້ກໍເປັນສີເຢັນໆເດ້ ບໍ່ແມ່ນຊ່ວງແລງໆແລ້ວເດ້ເນາະ. ຕອນນີ້ກໍໜ້າຈະປະມານຢູ່ 5 ໂມງແລງເນາະ. ແສງຕາເວັນກໍໃກ້ຈະອ່ອນລົງແລ້ວ. ເຮົາຊິກິນເຂົ້າກ່ອນນະບັດນີ້. ຕາມຂະໜົບທຳນຽມໃນເວລາເຮົາມາປ່າຈັ່ງຊີ້ນີ້ ຕ້ອງໃຫ້ເຈົ້າຖິ່ນເຈົ້າຖານເພິ່ນກິນກ່ອນເນາະທຸກຄົນເນາະ. ນີ້ເດີ ລູກຫຼານມາທ່ຽວປ່າ ຢ່າທັກຢ່າທວງລູກຫຼານເດີນີ້. ຖືວ່າທຸກຄົນທີ່ເຂົ້າມາປ່ານີ້ກະເປັນ ວລາຈະກິນເຂົ້າເນາະ ເຮົາຈະໃຫ້ເຈົ້າຖິ່ນເຈົ້າຖານເພິ່ນກິນກ່ອນເນາະ ເປັນຂະໜົບທຳນຽມຂອງນາຍພານ ຫຼືວ່າພານປ່າ. ນີ້ ກິນເຂົ້າຢູ່ໜ້າບ້ານຮ້າງທຸກຄົນເອີຍ ປີ້ງປາຊິວເນາະ. ປາໂຕນີ້ນີ້ ລົດຊາດຂົມອ່ອນໜ້ອຍໜຶ່ງເນາະ ເພາະວ່າເຮົາປີ້ງທັງຂີ້. ເອົາເນາະທຸກຄົນເນາະ ບັດນີ້ ຫຼັງຈາກທີ່ເຮົາກິນເຂົ້າກິນນ້ຳເປັນທີ່ຮຽບຮ້ອຍເນາະ ເຮົາກະຊິໄດ້ເດີນທາງກັບໄດ໋. ທີແລກວ່າເຮົາຈະມານອນໃສ່ເບັດໃສ່ມອງຢູ່ແຖວນີ້ເນາະ ແຕ່ວ່າເຮົາບໍ່ໄດ້ເອົາຜ້າຫົ່ມມານຳ ແລະກະອາກາດກໍຄ່ອນຂ້າງຈະເຢັນ ເຮົາກໍເລີຍໃສ່ມອງປະໄວ້ຫັ້ນເນາະ. ພຸ້ນນະ ເຮົາໃສ່ມອງປະໄວ້ໝ່ອງຫັ້ນເນາະ ແລ້ວກໍໃສ່ເບັດໄວ້ແລ້ວຕາມອ້ອມບໍລິເວນອັນບ້ານຮ້າງນີ້ເລີຍເນາະ ນີ້ເລີຍເນາະ ເຮົາໃສ່ມອງປະໄວ້ເລີຍ ເພາະວ່າບໍລິເວນເຮືອນຮ້າງນີ້ກໍຄືມີນ້ຳອ້ອມໝົດເລີຍ ຍາວຕັ້ງແຕ່ພີ້ລະທຸກຄົນ ຖືວ່າອ້ອມໄປຈົນບໍລິເວນນີ້ແລ້ວນະ. ພຸ້ນ ທາງນັ້ນກໍຄືກັນນະ ອ້ອມໄປເບິດເລີຍ. ເອົາເນາະທຸກຄົນເນາະ ບັດນີ້ເຮົາກໍຊິໄດ້ເດີນທາງກັບກ່ອນນະ ພໍຄ່ຳມາແລ້ວກໍ ໂອ້ຍ ຄົນໜາວລຸກໄດ້ຜູ້ດຽວນະ.